ດີ. ມື້ນີ້ວັນທີ 22 ເຮົາຕື່ນແຕ່ 5 ໂມງເຊົ້າ ເພື່ອມາກຽມເຄື່ອງຂຶ້ນລົດໄປສະຫວັນນະເຂດນຳກັນ. ເບິ່ງເຄື່ອງທີ່ເຮົາກຽມ. ເຂົ້າຈີ່ໄວ້ໄປແຈກເຂົາເຈົ້າເນາະ, ພັດລົມ ຜ້າແພ ອີ່ຫຍັງ ແລ້ວກະເຄື່ອງຢູ່ລົດ. ເຄື່ອງຢູ່ລົດນີ້ແມ່ນ ນີ້ເປັນຂອງຂວັນທີ່ຈະໄປແຈກ ລົດສອງຄັນທີ່ເຮົາຈະໄປ. ກະປຽກຫຼາຍເຕີບ 10 ໂລ. ແຕ່ຊີ້ນກະດູກບໍ່ຊື້ດອກ ໄປຊື້ຢູ່ພຸ້ນ. ໂອເຄ ໄປຊື້ຢູ່ບ້ານເຮົາ. ກິນໄກ່ຊື່ໆ ບໍ່ໄດ້ກິນເຂົ້າແທ້ ມາເບິ່ງແດ່. ຫຍັງອັນນີ້ ເຂົ້າກະເພົາ. ພົບເຫັນອັນໄທບ້ານນອກກຸ່ມໜຶ່ງ ເຂົາເຈົ້າອັນມາ ເຂົາເຈົ້າມາອັນ ມາຍາດກິນປີ້ງໄກ່. ໄທບ້ານນອກ ພວກເຂົາ ໄທບ້ານນອກ ໄທບ້ານນອກກຸ່ມນີ້ ເຂົາເຈົ້າມາຈາກວຽງຈັນພຸ້ນໃດ໋ ເຂົາເຈົ້າບໍ່ໄດ້ມາໃກ້ໆ. ມີຫຍັງລະ ລາວຄືບໍ່ດີ. ນີ້ພວກນີ້ຫຼັ່ງລົງມາລະ. ລົງຊິຈຳບັດນີ້. ໂອເຄ ເຮົາຈັ່ງມາ ຈັ່ງຖ່າຍ. ປະຕູອັດຕະໂນມັດເປີດແລ້ວກໍຕ້ອງປິດ. ອັດຕະໂນມືຕິ ນີ້ປິດເຕນະ. ເພາະວ່າ ໂອ້ ໝາກມ່ວງເປັນດອກແລ້ວ ໝາກມ່ວງເປັນດອກແລ້ວ. ມັນດີງາມເລີຍເນາະ. ໝໍ ດອກໝາກມ່ວງ. ປິດເຕກໍໄດ້. ຮອດເຮືອນແລ້ວຊິມີຄົນມາລັດນັ້ນເດ. ເຮັດຈັ່ງໃດ? ແລ້ວກໍມາ ຫອມ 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 ຫອມ. ສຽງອີ່ຫຍັງດັງລະ? ສຽງໃນໂທລະສັບເປີດເລີຍ. ປ້າ ໝາກມ່ວງໄປຈະແມ່ນເປັນດອກໄວ. ຊອກແລ້ວນະ ຄົ້ນຄວ້າ. ແລ້ວຊິທຳລາຍລົດ. ມາມີ ຕອນມາມີມາແຕ່ກີ້ ລາວທຳລາຍລົດບໍ່? ປ້າ ດອກໄມ້ບັກງາມໆ ກຳລັງເປັນ. ດອກໄມ້ງາມແທ້ ໝາກງາມວ່າ. ເອົາ ພວກນີ້ຄືທັນໄດ້ຊຸມກັນໄວແທ້. ອີ່ຫຍັງ? ມາກິນຜົນລະໄມ້ບ້ານເຮົາ. ນີ້ເດ້ ນີ້ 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 ໂອ້ ແມ່ນ ນີ້ ເຮັດຫຍັງລະ? ມາເຕະ ເຮັດຫຍັງລະ? ພວກເຮົາຖຽງກັນ ເຂົາວ່າເຈົ້າບໍ່ໄດ້ເຮັດເລັບແບບນີ້ ເຂົາວ່າແບບນີ້ ແຕ່ວ່າຂອງຂ້າເປັນສີທອງ ແຕ່ ສີທອງອີ່ຫຍັງກໍສີເຫຼືອມນີ້ແຫຼະ. ເອົາ ແລ້ວພວກເຈົ້າຄືມາຫຸ້ມທ່າ ອັນ ເອົາ ຜ້າໝາກບົກ ບໍ່ໄດ້ເຮັດກິນດົນ ນີ້ເດ້ ກໍເລີຍບໍ່ເຄີຍເຫັນ. ຜົນລະໄມ້ບ້ານເຮົາ ເອົາ ອັນນີ້ຄົນຜ່າ ອັນນັ້ນຄົນເຈາະ ນຶກເຖິງຕອນຍັງນ້ອຍ ຕອນແລກວ່າຊິໄປເກັບເອງ ແຕ່ວ່າອັນນີ້ຫັ້ນງົວຫ້າບອກໃຫ້ ບໍ່ແມ່ນ ມັນຄາຍ ມັນອ້ວນ ມັນຄ້ຽວເອື້ອງແລ້ວມັນຄາຍ ອັນນີ້ມັນຫ້າອອກມາໃຫ້ເປັນຕາແຊບ ນັ້ນແຫຼະ ມັນຫ້າອອກ ມັນເອື້ອອອກມາ. ປາບັກຫຼາຍ ມັນເຮັດແບບນັ້ນອີ່ຫຼີເດ້ ໂອ້ຍ ມັນເຮັດອອກມາແລ້ວມັນກະຄ້ຽວ. ລີ້ນມັງກອນ ງາມແທ້ງາມວ່າ ຢູ່ໃນເມືອງເຂົາປູກຂາຍ ຢູ່ນີ້ເປັນປ່າເລີຍ ບັກງາມໆ ນ້ອງຂ້ອຍປູກໄວ້ ບັກງາມໆ ເປັນປ່າເລີຍ. ລີ້ນມັງກອນ ຕົ້ນອັນນີ້ກໍໃຫຍ່ແທ້ໃຫຍ່ຫວາ. ນີ້ ອັນນີ້ກໍເປັນປ່າເລີຍ ບັກຫຼາຍ ຫຼາຍແທ້ຫຼາຍວ່າ.